ເດີປ້າເດີ ມາ ທາງພໍ່ຈ່ອຍເພິ່ນໄປຕັດອ້ອຍໄປ ອັນນີ້ກໍມອບເງິນໃຫ້ນ້ອງຕຸກ. ສະບາຍດີປ້າເພິ່ນແດ່. ໂດຍ ສະບາຍດີ. ມອບເງິນໃຫ້ແລ້ວ 2 ລ້ານເນາະ. ໂດຍ. ອັນນີ້ໃຫ້ພໍ່ຈ່ອຍເດີ. ໂດຍ. ໂອເຄ ໂອເຄ ຕຸກກະເກັບໄວ້ໃຫ້ພໍ່ດີໆເດີຫຼ້າເດີ. ໂດຍ. ໂອເຄ ໂອເຄລະ ໂອເຄ ເວົ້າເລື່ອງນ້ອງຕຸກເພິ່ນໜ້ອຍໜຶ່ງ ກະຊິບໍ່ເວົ້າຫຍັງຫຼາຍພີ່ນ້ອງເອີຍເນາະ ເພາະວ່າຄັນຊິເວົ້າຫຼາຍກະຢ້ານມັນເປັນເລື່ອງເປັນລາວເນາະພີ່ນ້ອງເນາະ. ບໍ່ຈິດເອງກໍເລີຍຈັ່ງວ່າງຽບໄວ້ກ່ອນ ແຕ່ວ່າພໍມາຄິດເບິ່ງຄັກໆ ຄັນວ່າບໍ່ຈິດບໍ່ອອກມາອະທິບາຍ ບໍ່ອອກມາເວົ້າມາວ່າຫຍັງ ກະຢ້ານ FC ຜູ້ທີ່ວ່າເພິ່ນຍັງບໍ່ທັນຮູ້ເທື່ອ ສາເຫດຫຼັກໆ ເປັນຫຍັງຄືຕ້ອງໃຫ້ເປັນແນວນັ້ນ ວ່າຊັ້ນນະພີ່ນ້ອງເອີຍ. ແຕ່ກະທາງບໍ່ຈິດເອງກະມີສ່ວນຜິດນຳແດ່ເນາະ ອັນນີ້ທາງບໍ່ຈິດເອງກະຍອມຮັບສ່ວນຜິດຕົງທີ່ວ່າໄດ້ມອບເງິນໃຫ້ກັບທາງນ້ອງຕຸກເພິ່ນນັ້ນແຫຼະພີ່ນ້ອງເອີຍ. ກະເອົາເງິນໄປໃຫ້ພີ່ນ້ອງເນາະ ສາເຫດຫຼັກໆເລີຍ ຕົ້ນເລື່ອງເປັນຫຍັງເນາະ ບໍ່ຈິດຈຶ່ງເອົາເງິນໄປໃຫ້ ຫຼາຍໆທ່ານເພິ່ນກະໂທດໄດ້ທາງບໍ່ຈິດເປັນຕົ້ນເຫດເນາະ ເປັນຕົ້ນເຫດເອົາເງິນໄປໃຫ້ແຫຼະ ບໍ່ຮັບຜິດຊອບ ຄືບໍ່ເອົາມາໃຫ້ເຖິງມືຂອງທາງພໍ່ກັບແມ່ນ້ອງຕຸກເນາະ. ໂຕນີ້ບໍ່ຈິດຍັງຂາດຕົກບົກຜ່ອງ ໂຕນີ້ບໍ່ຈິດເອງກໍຍອມຮັບເດີພີ່ນ້ອງເດີເນາະ. ຂໍໂທດຂໍອະໄພຫຼາຍໆ. ຄລິບສອງເນາະ ຄລິບສອງບໍ່ຈິດວ່າຊິເວົ້າເລື່ອງເງິນເລື່ອງຄຳຂອງທາງພໍ່ແມ່ນ້ອງຕຸກນີ້ແຫຼະ. ພໍດີວ່າທາງປູ່ເນາະ ທາງປູ່ນ້ອງຕຸກຂັບລົດຂຶ້ນມາ ເມືອແມ້ ເມືອແມ້ ຊັ້ນນະພີ່ນ້ອງເອີຍເນາະ. ອັນນີ້ກໍຊິວ່າແນ່ ລູກມຶງໄຫ້ແລ້ວ ລູກມຶງໄຫ້ແລ້ວ ເມືອແມ້ ເມືອແມ້ ວ່າຊັ້ນນະພີ່ນ້ອງເອີຍ. ຫຼັງຈາກວ່າເວົ້າຄຳນີ້ອອກມາແລ້ວ ມັນຈະມີຄຳໜຶ່ງເນາະ ທີ່ເຮັດໃຫ້ບໍ່ຈິດອັນນ່າ ຊິວ່າຈັ່ງໃດລະ ເວົ້າຂໍອະນຸຍາດນຳ ກໍຢາກຮ້າຍແຫຼະພີ່ນ້ອງເອີຍເນາະ ຢາກຮ້າຍສຸດໆເລີຍແຫຼະ. ບໍ່ຈິດເອງກໍເປັນຄົນທີ່ວ່າບໍ່ຄ່ອຍໄດ້ຮ້າຍຜູ້ໃດແບບວ່າງ່າຍໆນະພີ່ນ້ອງເອີຍເນາະ. ກໍມີຢູ່ ຮ້າຍກໍຮ້າຍບໍ່ແຮງ ແຕ່ວ່າມັນເຖິງຂັ້ນທີ່ວ່າສຸດໆເລີຍຫັ້ນນະ. ກໍເລີຍວ່າ ໂອ້ ຕ້ອງຄິດຫຍັງບໍ່ໄດ້ຈັກທີເລີຍພີ່ນ້ອງເອີຍ ຕອນນັ້ນກໍໄດ້ ຈຶ່ງວ່າ ເອົ້າ ແນວໃດກໍຢ່າເນາະ ເວົ້າຂໍອະນຸຍາດນຳ ຂ້ອຍຊິບໍ່ມາໃກ້ແຫຼະແຖວນີ້ຫັ້ນນະພີ່ນ້ອງເອີຍ. ໃນຄວາມເປັນຈິງກໍ ມັນກໍບໍ່ໄດ້ມີຫຍັງຫຼາຍເລີຍພີ່ນ້ອງເນາະ ໃນຄວາມເປັນຈິງມັນກໍບໍ່ໄດ້ມີຫຍັງຫຼາຍ. ສ່ວນນ້ອງຕຸກກໍ 3 ລ້ານເນາະ ຄັນນ້ອງຕຸກເອົາໄປໃຫ້ພໍ່ເນາະ ພໍ່ກັບແມ່ 2 ລ້ານ ມັນກໍແລ້ວຕອນນັ້ນ. ອັນນີ້ກໍບໍ່ໄດ້ແມ່ນວ່າຢູທູບເບີສ້າງຄວາມວຸ່ນວາຍລົບກວນໃນນັ້ນໃນນີ້ເດ້ພີ່ນ້ອງເນາະ ມັນເປັນນຳທາງຄອບຄົວເຂົາເຈົ້າເອງພີ່ນ້ອງເອີຍເນາະ. ຄັນວ່າເຮັດຕາມບໍ່ຈິດວ່າເດີ ເອົາໄປໃຫ້ທາງແມ່ເພິ່ນ 2 ລ້ານ ນະກະຈົບ ມັນກະບໍ່ມີບັນຫາຫຍັງ. ອ້າວ ພໍ່ແມ່ພີ່ນ້ອງ FC ທຸກໆທ່ານເນາະ ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ ພີ່ນ້ອງເອີຍ. ພົບພໍ້ກັບທາງບໍ່ຈິດຄືເກົ່າເຊັ່ນເດີມ ຄືເກົ່າເຊັ່ນເຄີຍເດີພີ່ນ້ອງເດີ. ມື້ນີ້ເນາະ ທາງບໍ່ຈິດເອງກະຊິມາເວົ້າເລື່ອງນ້ອງຕຸກເພິ່ນໜ້ອຍໜຶ່ງ ກະຊິບໍ່ເວົ້າຫຍັງຫຼາຍພີ່ນ້ອງເອີຍເນາະ ເພາະວ່າຄັນຊິເວົ້າຫຼາຍກະຢ້ານມັນເປັນເລື່ອງເປັນລາວເນາະພີ່ນ້ອງເນາະ. ບໍ່ຈິດເອງກໍເລີຍຈັ່ງວ່າງຽບໄວ້ກ່ອນ ແຕ່ວ່າພໍມາຄິດເບິ່ງຄັກໆ ຄັນວ່າບໍ່ຈິດບໍ່ອອກມາອະທິບາຍ ບໍ່ອອກມາເວົ້າມາວ່າຫຍັງ ກະຢ້ານ FC ຜູ້ທີ່ວ່າເພິ່ນຍັງບໍ່ທັນຮູ້ເທື່ອ ສາເຫດຫຼັກໆ ເປັນຫຍັງຄືຕ້ອງໃຫ້ເປັນແນວນັ້ນ ວ່າຊັ້ນນະພີ່ນ້ອງເອີຍ. ແຕ່ກະທາງບໍ່ຈິດເອງກະມີສ່ວນຜິດນຳແດ່ເນາະ ອັນນີ້ທາງບໍ່ຈິດເອງກະຍອມຮັບສ່ວນຜິດຕົງທີ່ວ່າໄດ້ມອບເງິນໃຫ້ກັບທາງນ້ອງຕຸກເພິ່ນນັ້ນແຫຼະພີ່ນ້ອງເອີຍ. ເອົາ ຊິເວົ້າຕັ້ງແຕ່ເລີ່ມຕົ້ນເລີຍເດີພີ່ນ້ອງເດີເນາະ. ກະທາງບໍ່ຈິດເອງກະທີແລກກະຮູ້ຢູ່ຫັ້ນແຫຼະພີ່ນ້ອງ ຫຼັກໆເອງກະບໍ່ຢາກ ເຂົ້າໄປເລີຍແຫຼະ ຢູ່ໃນອັນນ່າຄອບຄົວນັ້ນເນາະ ພີ່ນ້ອງເນາະ. ຈິງໆນີ້ກໍບໍ່ໄດ້ຢາກເຂົ້າໄປ ພີ່ນ້ອງເນາະ ແຕ່ວ່າເນາະ ທາງບ່າວຈິດເອງກໍໄດ້ຮັບໜ້າທີ່ມອບໝາຍຈາກທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ຜູ້ທີ່ທາງບ່າວຈິດເອງກໍເຄົາລົບນັບຖືເພິ່ນຫັ້ນແຫຼະ ເພິ່ນມອບວຽກມອບງານນັ້ນນີ້ໃຫ້ ບ່າວຈິດເອງກໍໄປໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນຕະຫຼອດ. ບັດທີນີ້ກໍຄືເວົ້າແດ່ຫັ້ນແຫຼະເນາະ ເພິ່ນມອບວຽກມອບງານໃຫ້ ກໍເລີຍວ່າ ເອົ້າ ຕົກລົງຮັບປາກເນາະ ຈາກທາງຜູ້ຫຼັກຜູ້ໃຫຍ່ເພິ່ນຫັ້ນແຫຼະ ພີ່ນ້ອງເອີຍ. ກະໄດ້ເຂົ້າໄປອີກຫັ້ນນະ ພີ່ນ້ອງເນາະ ເຂົ້າໄປແລ້ວກະໄປມອບເງິນເນາະ ໄປມອບເງິນໃຫ້ ໄປມອບເງິນໃຫ້ທາງນ້ອງຕຸກເພິ່ນກະ 3 ລ້ານເນາະ ພີ່ນ້ອງເນາະ ກະເປັນທາງຜູ້ຫຼັກຜູ້ໃຫຍ່ເພິ່ນນັ້ນແຫຼະ ເພິ່ນສົມທົບກັນເຂົ້າມາ ທາງຜູ້ຫຼັກຜູ້ໃຫຍ່ເພິ່ນກະຄຶດຫັ້ນແຫຼະ ພີ່ນ້ອງເອີຍເນາະ ຄຶດສົງສານເນາະ ຕອນທີ່ເຫັນທາງນ້ອງຕຸກເຂົ້າໂຮງໝໍຫັ້ນແຫຼະ ພີ່ນ້ອງເອີຍເນາະ. ກະບໍ່ແມ່ນວ່າເພິ່ນບໍ່ຮູ້ເດ້ ພີ່ນ້ອງເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນກະຈັກຢູ່ ເລື່ອງລາວທີ່ຜ່ານມາກະຜູ້ຫຼັກຜູ້ໃຫຍ່ເພິ່ນກະຮູ້ຢູ່ ແຕ່ວ່າອົດສົງສານບໍ່ໄດ້. ແຕ່ວ່າບັດນີ້ເພິ່ນກະເຊົາແລ້ວລະ ພີ່ນ້ອງເອີຍເນາະ ໃນເມື່ອເພິ່ນເຫັນພຶດຕິກຳເນາະ ມັນເປັນແນວນັ້ນ ຄອບຄົວແນວນັ້ນຫັ້ນນະ ພີ່ນ້ອງເອີຍ ເພິ່ນກະເລີຍຢຸດແລ້ວ ເພິ່ນກະເຂົ້າໃຈ ເພິ່ນກະເລີຍວ່າ ເອົ້າ ຊັ້ນກະຊິເຊົາຫັ້ນນະ ພີ່ນ້ອງເອີຍ. ບ່າວຈິດເອງກະສຸດທ້າຍຄືກັນຫັ້ນແຫຼະ ພີ່ນ້ອງເອີຍເນາະ ກະບໍ່ມີໃຜຢາກເຂົ້າໄປຫັ້ນແຫຼະ ແຕ່ວ່າມັນກະວຽກງານ ເພິ່ນບອກໄປທາງໃດກະໄປເນາະ ກະເອົາເງິນໄປໃຫ້ ພີ່ນ້ອງເນາະ. ສາເຫດຫຼັກໆເລີຍ ຕົ້ນເລື່ອງເປັນຫຍັງເນາະ ບ່າວຈິດຈຶ່ງເອົາເງິນໄປໃຫ້ ຫຼາຍໆທ່ານເພິ່ນກະໂທດໄດ້ ທາງບ່າວຈິດເປັນຕົ້ນເຫດເນາະ ເປັນຕົ້ນເຫດເອົາເງິນໄປໃຫ້ແຫຼະ ບໍ່ຮັບຜິດຊອບ ຄືບໍ່ເອົາມາໃຫ້ເຖິງມືຂອງທາງພໍ່ກັບແມ່ນ້ອງຕຸກເນາະ. ໂຕນີ້ບ່າວຈິດຍັງຂາດຕົກບົກຜ່ອງ ໂຕນີ້ບ່າວຈິດເອງກໍຍອມຮັບເດີພີ່ນ້ອງເດີເນາະ ຂໍໂທດຂໍອະໄພຫຼາຍໆ. ແຕ່ວ່າຊ່ວງສະຖານະການຕອນນັ້ນນະ ມັນຄຶດຫຍັງບໍ່ອອກຈັກດີ້ພີ່ນ້ອງເອີຍເນາະ. ຖ່າຍຄລິບໃຫ້ເນາະ ຂັ້ນຕອນແລກບ່າວຈິດເອງກໍມອບເງິນໃຫ້ນ້ອງຕຸກເພິ່ນ ສ່ວນ 3 ລ້ານນະ ບ່າວຈິດມອບໃຫ້ເປັນທີ່ຮຽບຮ້ອຍແລ້ວ. ຄລິບສອງເນາະ ຄລິບສອງບ່າວຈິດວ່າຊິເວົ້າເລື່ອງເງິນເລື່ອງຄຳຂອງທາງພໍ່ແມ່ນ້ອງຕຸກນີ້ແຫຼະ. ພໍດີວ່າທາງປູ່ເນາະ ທາງປູ່ນ້ອງຕຸກຂັບລົດຂຶ້ນມາ ເມືອແມ້ ເມືອແມ້ ຊັ້ນນະ ພີ່ນ້ອງເອີຍເນາະ. ອັນນີ້ກໍຊິວ່າແນ່ ລູກມຶງໄຫ້ແລ້ວ ລູກມຶງໄຫ້ແລ້ວ ເມືອແມ້ ເມືອແມ້ ຊັ້ນນະ ພີ່ນ້ອງເອີຍ. ຫຼັງຈາກວ່າເວົ້າຄຳນີ້ອອກມາແລ້ວ ມັນຈະມີຄຳໜຶ່ງເນາະ ທີ່ເຮັດໃຫ້ບ່າວຈິດ ອັນນ່າ ຊິວ່າຈັ່ງໃດລະ ເວົ້າຂໍອະນຸຍາດນຳ ກໍຢາກຮ້າຍແຫຼະ ພີ່ນ້ອງເອີຍເນາະ ຢາກຮ້າຍສຸດໆເລີຍແຫຼະ. ບ່າວຈິດເອງກໍເປັນຄົນທີ່ວ່າບໍ່ຄ່ອຍໄດ້ຮ້າຍຜູ້ໃດແບບວ່າງ່າຍໆນະ ພີ່ນ້ອງເອີຍເນາະ. ກໍມີຢູ່ ຮ້າຍກໍຮ້າຍບໍ່ແຮງ ແຕ່ວ່າມັນເຖິງຂັ້ນທີ່ວ່າສຸດໆເລີຍຫັ້ນນະ. ກໍເລີຍວ່າ ໂອ້ ຕ້ອງຄຶດຫຍັງບໍ່ໄດ້ຈັກດີ້ເລີຍ ພີ່ນ້ອງເອີຍ ຕອນນັ້ນກໍໄດ້ ຈຶ່ງວ່າ ເອົ້າ ແນວໃດກໍຢ່າເນາະ ເວົ້າຂໍອະນຸຍາດນຳ ຂ້ອຍຊິບໍ່ມາໃກ້ແຫຼະແຖວນີ້ຫັ້ນນະ ພີ່ນ້ອງເອີຍ. ໃນສະຖານະການຕອນນັ້ນນະ ຄືໃຫ້ໄປແລ້ວ ທາງນ້ອງຕຸກກໍຄືວ່າເປັນ ອັນນ່າ ພໍ່ຢູ່ວ່າຊັ້ນນະ ຄືເປັນແມ່ຢູ່. ບ່າວຈິດເອງກໍຄຶດເຫັນວ່າ ອ້າວ ຄືຊິບໍ່ມີບັນຫາຫຍັງດອກຫັ້ນນະ ພີ່ນ້ອງເອີຍເນາະ. ຄຶດໃນສະຖານະການຕອນນັ້ນນະ ຄຶດຢູ່ ຄຶດວ່າ ອ້າວ ຈັ່ງໃດກໍບໍ່ຢາກມາ ອັນນ່າ ໃຫ້ ອັນນ່າ ບ້ານນີ້ແຫຼະວ່າຊັ້ນນະ ພີ່ນ້ອງເອີຍ. ຈັ່ງໃດກໍພໍ່ແມ່ນ້ອງຕຸກຢູ່ເດ້ຫັ້ນນະ ນ້ອງເອງກໍຄືຊິນຳເງິນນຳຄຳນະເອົາໄປໃຫ້ຫັ້ນນະ ພີ່ນ້ອງ. ບໍ່ໄດ້ຄຶດຊະວ່າຊິເປັນເຫດການແບບນີ້ເດີ ພີ່ນ້ອງເດີເນາະ. ເລື່ອງລາວມັນກໍຊິປະມານນີ້ແຫຼະ ເລື່ອງລາວມັນຫັ້ນນະ ພີ່ນ້ອງເອີຍ. ຈັ່ງວ່າໄດ້ມອບໃຫ້ນ້ອງຕຸກຫັ້ນນະ ພີ່ນ້ອງ. ຫຼາຍໆທ່ານເພິ່ນກໍວ່າຢູ່ ເປັນຄົນກຳເງິນຄືບໍ່ເອົາໄປໃຫ້ເພິ່ນກັບມື. ກໍໂຕນີ້ກໍແມ່ນຢູ່ ພີ່ນ້ອງເນາະ. ຕ່ວ່າຢູ່ໃນສະຖານະການຕອນນັ້ນນະ ມັນຂຶ້ນຫົວເບິດແລ້ວພີ່ນ້ອງເອີຍເນາະ ມັນຂຶ້ນຫົວ ມັນຄິດບໍ່ອອກພີ່ນ້ອງເອີຍເນາະ. ກໍຍັງດີໄດ໋ທີ່ຄຸມສະຕິໄດ້ ແຕ່ວ່າຍັງເວົ້າກັບນ້ອງຕຸກປົກກະຕິຢູ່ນະພີ່ນ້ອງ. ຄລິບບໍ່ຈິດເອງກໍມີຢູ່ ຕອນມອບເງິນໃຫ້ນ້ອງຕຸກວ່າ ຖືໄວ້ເດີຫຼ້າເດີ ວ່າຊັ້ນ ໄວ້ໃຫ້ພໍ່ກັບແມ່ເຈົ້າໄດ໋ເນາະ ເງິນ 2 ລ້ານນີ້ກໍໄດ້ນະພີ່ນ້ອງ. ບໍ່ຈິດກໍເວົ້າກັບນ້ອງຕຸກດີໆຢູ່ຫັ້ນແຫຼະ ກໍຍັງຄຸມສະຕິຢູ່ເນາະ ກໍຖືວ່າເຕີບໜຶ່ງແຫຼະພີ່ນ້ອງເອີຍເນາະ. ເປັນຄຳເວົ້າທີ່ວ່າຫຼາຍໆຄົນໄດ້ຟັງແລ້ວນະ ຮັບບໍ່ໄດ້ເນາະ. ບໍ່ຈິດ ຂະໜາດບໍ່ຈິດເອງຍັງຮັບບໍ່ໄດ້ນະ ກໍທີ່ບໍ່ຈິດຕັນເບິດເລີຍສະໝອງ ຢູ່ໃນຊ່ວງນັ້ນ ຈຶ່ງວ່າຍັງມີຂໍ້ຕົກບົກຜ່ອງຕົງທີ່ວ່າເປັນຕົ້ນເຫດທີ່ວ່າໃຫ້ເຂົາເຈົ້າໄປທວງໄປຖາມໄຖ່ ຕົວນີ້ບໍ່ຈິດເອງກໍຍອມຮັບເດີພີ່ນ້ອງເດີເນາະ. ກໍເລີຍເນາະ ລືມຄິດຊະຊ່ວງນັ້ນຫັ້ນນະພີ່ນ້ອງ ຢູ່ໃນສະຖານະການ ກໍຍັງມີອັນນ່າ ບ່າວວຽງ ບ່າວບອດ ທັງທີມງານບ່າວໂອດີໄປຢູ່ ຊິໄດ້ມອບໃຫ້ກັບທາງບ່າວວຽງໄປນີ້ກໍແລ້ວ ມັນກໍຄືຊິບໍ່ມີບັນຫາ ເອົາໄປມອບໃຫ້ກັບມືລາວເລີຍ ພໍມາຄິດນຳຫຼັງກໍຫ່າງ ຊັ້ນແຫຼະ ບັດໃຈເຢັນ ບັດຄິດອອກຫັ້ນນະພີ່ນ້ອງເນາະ. ຕອນນັ້ນໃຈມັນຮ້ອນ ມັນຄິດຫຍັງບໍ່ອອກ ບໍ່ຈິດເອງກະຕົວນີ້ແຫຼະ ກະໂທດຕົວເອງຢູ່ ກະໃນຄວາມເປັນຈິງກະ ມັນກະບໍ່ໄດ້ມີຫຍັງຫຼາຍເລີຍພີ່ນ້ອງເນາະ. ໃນຄວາມເປັນຈິງມັນກະບໍ່ໄດ້ມີຫຍັງຫຼາຍ ສ່ວນນ້ອງຕຸກກະເອົາໄປໃຫ້ເດີ ນ້ອງຕຸກ 3 ລ້ານເນາະ. ຄັນນ້ອງຕຸກເອົາໄປໃຫ້ພໍ່ເນາະ ພໍ່ກັບແມ່ 2 ລ້ານ ມັນກະແລ້ວຕອນນັ້ນ. ອັນນີ້ກະບໍ່ໄດ້ແມ່ນວ່າຢູທູບເບີສ້າງຄວາມວຸ່ນວາຍລົບກວນແນວນັ້ນແນວນີ້ເດ້ພີ່ນ້ອງເນາະ ມັນເປັນນຳທາງຄອບຄົວເຂົາເຈົ້າເອງພີ່ນ້ອງເອີຍເນາະ. ຄັນວ່າເຮັດຕາມບໍ່ຈິດວ່າເດີ ເອົາໄປໃຫ້ທາງແມ່ເພິ່ນ 2 ລ້ານນະ ກະຈົບ ມັນກະບໍ່ມີບັນຫາຫຍັງຫັ້ນນະພີ່ນ້ອງເອີຍ. ເຮົາກະບອກໄປຕາມນັ້ນຢູ່ຫັ້ນນະພີ່ນ້ອງ. ຄຳວ່າເຮັດຄືອັນນ່າເຮົາວ່າກະ ມັນກະບໍ່ມີເລື່ອງລາວແບບນີ້ເກີດຂຶ້ນຫັ້ນແຫຼະ. ເຮົາກະບໍ່ຄິດຊະວ່າມັນເຖິງຂະໜາດນີ້ເລີຍບໍ່ນະ ຈິດໃຈຄົນຫັ້ນນະພີ່ນ້ອງເອີຍເນາະ. ຫັ້ນແຫຼະ ຈັ່ງວ່າເຖິງຮອດຂັ້ນນີ້ແຫຼະ ກະເຮົາເອງກະຄືຊິບໍ່ຫາເວົ້າຫຼາຍຫັ້ນນະພີ່ນ້ອງເນາະ. ເຖິງຂັ້ນນີ້ແຫຼະ ບໍ່ຫາເວົ້າຫຼາຍ ຄົນທົ່ວໂລກເນາະ ຈັກເບິດວ່າເປັນແນວໃດຫັ້ນນະພີ່ນ້ອງ. ເຮົາເອງກໍຊິບໍ່ເວົ້າຫຍັງຫຼາຍ ມີແຕ່ວ່າຄືເຮົາເວົ້າຫັ້ນແຫຼະເນາະ ບໍ່ຈິດຈັ່ງວ່າບໍ່ຈັກຄວາມຊິເວົ້າແນວໃດ ມື້ນັ້ນກໍໄດ້ ມີແຕ່ຄິດໄວ້ໃນໃຈຫັ້ນແຫຼະວ່າ ໂອ້ຍເນາະ ຊິແຫຼະ ຄົນເຮົານີ້ກໍໄດ້ ວ່າຊັ້ນນະພີ່ນ້ອງເອີຍ. ມີຄວາມຮູ້ເຕັມພຸງພິງປາກເນາະ ຕົວເອງສອນຕົວເອງບໍ່ໄດ້ ໃຜຊິຍ້ອງຫຼືວ່າດີພີ່ນ້ອງເອີຍເນາະ. ມີແຕ່ວ່າຕົວເອງດີຕະຫຼອດ ແລະກະບໍ່ໄດ້ເຄີຍທົບທວນເບິ່ງວ່າຕົວເອງຜິດຫຍັງເຂົາຈຶ່ງວ່າ ວ່າຕົວເອງເຮັດຫຍັງເຂົາຈຶ່ງເວົ້າຫັ້ນນະ. ຢ່າງໜ້ອຍກະຮູ້ສຶກຜິດ ກະບໍ່ເປັນຫຍັງດອກ ຮູ້ສຶກຜິດກັບຕົວເອງນະ ແລ້ວກະຟັງເບິ່ງເຫດຜົນວ່າເປັນຫຍັງ ມາທົບທວນເບິ່ງວ່າເປັນຫຍັງຊາວບ້ານຊາວເມືອງຈຶ່ງເວົ້າຈຶ່ງວ່າຫັ້ນນະພີ່ນ້ອງເອີຍເນາະ. ກະຍ້ອນສາເຫດໃດຫັ້ນນະ ຄົນເຮົາບໍ່ໂທດ ຄັນບໍ່ໂທດຕົວເອງຈັກດີ້ເລີຍນີ້ກະ ມັນກະບໍ່ແມ່ນຫັ້ນນະພີ່ນ້ອງເນາະ ມັນກະບໍ່ແມ່ນ. ລອງໂທດຕົວເອງນຳແດ່ເນາະ ໂທດນີ້ກະບໍ່ແມ່ນວ່າຫຍັງດອກເນາະ ໂທດເບິ່ງເນາະ ຍອມຮັບແຫຼະ ກູເປັນແນວນີ້ເນາະ ເຂົາຈຶ່ງວ່າ ຍອມຮັບຕົວເອງ ກະຊິປະມານນີ້ຫັ້ນນະພີ່ນ້ອງເອີຍ. ກະເບິດເທົ່ານັ້ນແຫຼະພີ່ນ້ອງເນາະ ເວົ້າໄປຫຼາຍມັນກະມີຄວາມຢາກ ຄວາມຄຽດ ຄວາມຊັງກັນອອກມາຫຼາຍໆ ຫຼາຍຢ່າງຫຼາຍແນວ. ພຽງແຕ່ວ່າມື້ນີ້ເປັນຫຍັງຈຶ່ງອອກມາຫັ້ນນະພີ່ນ້ອງເອີຍ ກະຢາກອອກມາອະທິບາຍໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ຮູ້ໄດ້ຊົມນຳກັນຫັ້ນແຫຼະ. ບໍ່ຈິດເອງກໍບໍ່ສະບາຍໃຈຄືກັນເນາະ ຄົນທີ່ສຳຄັນທີ່ສຸດເນາະ ໃນການເຮັດເປັນໜ້າທີ່ເປັນສະພານບຸນນີ້ກະ ໜຶ່ງນີ້ກະບໍ່ຂໍອະນຸຍາດນຳເດີພີ່ນ້ອງເດີເນາະ ຜູ້ຫຼັກຜູ້ໃຫຍ່ ແລະກະ FC ຫັ້ນແຫຼະ ສິ່ງທີ່ສຳຄັນເນາະ ອັນແຫຼະຈຶ່ງວ່າອອກມາອະທິບາຍເນາະ ໃຫ້ກັບທາງ FC ໄດ້ຟັງນຳກັນກ່ອນຫັ້ນນະພີ່ນ້ອງເອີຍ. ສ່ວນ FC ຊິພິຈາລະນາແນວໃດ ບໍ່ຈິດເອງກໍຍອມຮັບເນາະ ແຕ່ວ່າ ໃນ ນະ ເລື່ອງນີ້ ບ່າວຈິດເອງກໍຮູ້ສຶກວ່າຕົວເອງກໍຍັງຂາດຕົກບົກຜ່ອງ ແລ້ວກໍມີຄວາມຄິດບໍ່ທ່ວງບໍ່ທັນນຳແດ່ເນາະ. ຕົວນີ້ກໍເຂົ້າໃຈຢູ່ພີ່ນ້ອງເອີຍເນາະ. ແຕ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນນີ້ກໍ ບ່າວຈິດເອງໄດ້ຄຸຍກັນກັບທາງຜູ້ຫຼັກຜູ້ໃຫຍ່ເພິ່ນແລ້ວພີ່ນ້ອງເນາະ ເພິ່ນກໍເຂົ້າໃຈຢູ່ເນາະ ເພິ່ນກໍເຂົ້າໃຈຢູ່ວ່າຢູ່ໃນສະຖານະການຕອນນັ້ນ ກໍທີ່ບ່າວຈິດຊິມອບເງິນໃຫ້ນະ ເພິ່ນກໍເຂົ້າໃຈຢູ່ ມັນກໍເກີດຈາກເລື່ອງນີ້ແຫຼະ. ຄົນເຮົາຄັນບໍ່ຢູ່ໃນສະຖານະການແບບນັ້ນນະ ວ່າເຂົາເວົ້າຫຍັງໃສ່ນະ ມັນຄິດຫຍັງບໍ່ອອກດອກພີ່ນ້ອງເອີຍ. ກະອ້າຍໆເພິ່ນກະເຕືອນຢູ່ພີ່ນ້ອງເນາະ ຊ່ວງຫວ່າງເກີດເລື່ອງຫັ້ນແຫຼະ. ຢ່າເດີ ຄັນບໍ່ຢາກມີເລື່ອງກະບໍ່ຕ້ອງມາວຸ້ນ. ແຕ່ວ່າກໍຄືເຮົາເວົ້າແດ່ຫັ້ນແຫຼະ ເຮົາກໍຄິດວ່າມັນຊິບໍ່ຂະໜາດນັ້ນ ເຮົາເປັນຄົນເອົາໄປໃຫ້ໄດ໋ພີ່ນ້ອງເນາະ. ໃຫ້ຄິດເບິ່ງວ່າເງິນ 4-5 ລ້ານນີ້ ເຈົ້າຫາໃສໄດ້ຫັ້ນນະພີ່ນ້ອງເອີຍເນາະ. ບໍ່ຄິດເຫັນບໍ່ວ່າເຮົານີ້ເນາະ ເປັນຄົນເອົາໄປໃຫ້ຫັ້ນນະພີ່ນ້ອງເອີຍເນາະ. ແມ່ນຢູ່ ເຖິງຊິບໍ່ແມ່ນເງິນບ່າວຈິດ ແຕ່ວ່າບ່າວຈິດເອງກໍໄດ້ຄຸຍກັບທາງຜູ້ຫຼັກຜູ້ໃຫຍ່ເພິ່ນຫັ້ນນະພີ່ນ້ອງເອີຍ. ກະຢ່າງໜ້ອຍກະໃຫ້ຄວາມເກງອົກເກງໃຈກັນນຳແດ່ເນາະ. ກະເຮົາເນາະເປັນຄົນເອົາໄປໃຫ້ ກະຍັງມາເວົ້າເຮົາຫັ້ນນະພີ່ນ້ອງເອີຍ. ກະແນວນີ້ກະເປັນໄປ ແຕ່ວ່າທາງ ອັນນ່າ ຜູ້ຫຼັກຜູ້ໃຫຍ່ເພິ່ນກະເຂົ້າໃຈເດີຫຼານເອີຍເນາະ ເຂົ້າໃຈຢູ່ ກະເພິ່ນກະຊິຖອຍ ກະເພິ່ນກະຊົດຊ່ວຍນ້ອງຕຸກກະຫຼາຍຢ່າງເດ້ພີ່ນ້ອງເອີຍເນາະ. ທີ່ຜ່ານມາກະເພິ່ນກະຄິດສົງສານຜູ້ເດັກນ້ອຍ ຜູ້ທີ່ວ່າບໍ່ຈັກຫຍັງຫັ້ນແຫຼະ ຜູ້ເກີດໃໝ່ເພິ່ນກະສົງສານຢູ່. ຍ້ອນຄວາມຢາກຊົດຊ່ວຍເຫຼືອນີ້ແຫຼະ ບ່າວຈິດເອງກະບໍ່ໄດ້ໂທດທາງຜູ້ຫຼັກຜູ້ໃຫຍ່ ກະອັນນັ້ນຢູ່ພີ່ນ້ອງເອີຍເນາະ. ເພິ່ນເອົາມາໃຫ້ນີ້ບໍ່ແມ່ນວ່າເພິ່ນບໍ່ຈັກເນາະ ເພິ່ນເອົາໃຫ້ບໍ່ແມ່ນວ່າເພິ່ນບໍ່ຮູ້ໃດ໋. ເພາະສະນັ້ນກະນົບມືເອົາເນາະ ນົບມືເອົາ ຊ່ອຍລູກກະຊ່ຳຊ່ອຍຕົວເອງ ລູກໄດ້ກະຊ່ຳຕົວເອງໄດ້ ຫັ້ນແຫຼະພີ່ນ້ອງເອີຍ. ມັນກະເບິດເທົ່ານັ້ນແຫຼະເນາະ. ກະແນວນັ້ນແຫຼະ FC ກະມີຫຍັງກະຄອມເມັນກັນເຂົ້າມາພີ່ນ້ອງເອີຍເນາະ. ກະເບິດເທົ່ານີ້ແຫຼະລະ ຈິດເອງກະບໍ່ເຂົ້າໄປແຫຼະ. ກະເຂົ້າໃຈຢູ່ວ່າຜູ້ຫຼັກຜູ້ໃຫຍ່ເພິ່ນກະສົງສານຫັ້ນນະ. ເຮົາເອງກະຊິຢຸດແລ້ວແຫຼະ ໄປບັດໃດມີບັນຫາບັດນັ້ນພີ່ນ້ອງເອີຍ. ແນວນີ້ກໍເປັນວ່າຊັ້ນຫັ້ນນະ. ມີແຕ່ລໍເບິ່ງລໍຊົມໄປນຳກັນ. ອັນນີ້ກະຕ້ອງຂອບບຸນຂອບຄຸນເນາະ ທັງບ່າວວຽງ ບ່າວບອດເພິ່ນນັ້ນແຫຼະ ໄກ່ເກ່ຍກັນຈົນໄດ້ ວ່າໄດ້ກໍໄດ້ ຈົນໄດ້ ກໍຍອມຮັບຢູ່ ໝູ່ຄູ່ກໍໄດ້ ພີ່ນ້ອງເອີຍເນາະ. ກໍຊິມອບໝາຍງານ ທາງວຽງເພິ່ນເປັນຄົນວ່າ ກະເພິ່ນຍັງໄດ້ເຂົ້າໄປຢູ່ຫັ້ນນະ ພີ່ນ້ອງເອີຍເນາະ. ສ່ວນທາງບ່າວຈິດ ຄືເວົ້າແນ່ແຫຼະເນາະ ບໍ່ຢາກໄປວ່າຊັ້ນ. ໂອ້ຍ ເປັນໄອແຮງເວົ້າແຮງໄອ ພີ່ນ້ອງເອີຍ. FC ກະຄອມເມັນກັນເຂົ້າມາເດີ ພີ່ນ້ອງເດີເນາະ. ກະມີແຕ່ສູ້ໆຫັ້ນແຫຼະ ບັດນີ້ກໍໄດ້ເນາະ. ທັງພໍ່ຈ້ອຍເນາະ ແລ້ວກະເມຍໃໝ່ລາວ ທາງນັ້ນກະສູ້ໆຫັ້ນແຫຼະ. FC ຫຼາຍໆທ່ານເພິ່ນກະບອກຢູ່ເນາະວ່າ ຄັນຊົດຊ່ວຍກະຊົດຊ່ວຍພໍ່ຈ້ອຍເດີ ກັບອັນນັ້ນເດີ. ເຮົາກະຈັກວ່າພີ່ນ້ອງເອີຍເນາະ ຄັນຢູ່ໃນຂົງເຂດນັ້ນ ບ່າວຈິດເອງກະບໍ່ໄປເນາະ. ຄັນຢູ່ໃນຂົງເຂດບ້ານໂນນສັນນະ ພີ່ນ້ອງເອີຍເນາະ ກະບໍ່ໄປ. ນັ້ນແຫຼະ ຈັ່ງວ່າມັນມີຄົນເກັ່ງຫຼາຍໂພດ ພີ່ນ້ອງເອີຍເນາະ. ກໍມີແຕ່ວ່າເກັ່ງໆ ແລ້ວບໍ່ເອົາຂອງເພິ່ນ ແລ້ວກໍໄຄຢູ່ ພີ່ນ້ອງເອີຍເນາະ. ເກັ່ງແລ້ວກໍຍັງເອົາຂອງເພິ່ນຢູ່ຫັ້ນນະ. ກໍຊິວ່ານີ້ ຄັນບໍ່ເອົາເລີຍກໍດີຫັ້ນນະ. ເພິ່ນວ່າໃຫ້ມາແຮ່ງມີເລື່ອງມີລາວຢູ່ຫັ້ນນະ. ນີ້ກໍເອີ້ນວ່າຍັງຄົນ ຊິວ່າຈັ່ງໃດ ເຫັນແກ່ໄດ້ຢ່າງດຽວກໍບໍ່ດີເນາະ. ກະເບິດເທົ່ານັ້ນແຫຼະພີ່ນ້ອງເອີຍ ມີແຕ່ນ້ອງຕຸກກະສູ້ໆຫັ້ນແຫຼະ ນ້ອງຕຸກເອີຍເນາະ. ເຮັດຈັ່ງໃດຊະ ຢູ່ນຳເພິ່ນກະຮັກແພງກັນ ຜົວເມຍ ເຮົາເອງກັບເລື່ອງລາວ ມັນ ດຽວມັນຊິເບິ້ນຂຶ້ນຮອບສອງເນາະ. ບໍ່ຢາກໃຫ້ມັນເປັນຮອບສອງແຫຼະ ຈັ່ງວ່າເຮົາກໍບໍ່ໄດ້ວ່າຫຍັງຫຼາຍເນາະ ມີແຕ່ວ່າມາຊີ້ແຈງໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມໄດ້ຟັງນຳກັນເນາະ ວ່າມັນເປັນແນວໃດວ່າຊັ້ນນະ ພີ່ນ້ອງເອີຍ. ບໍ່ຈິດຄືງຽບແທ້ ບໍ່ເຫັນມາອອກອະທິບາຍຫຍັງເລີຍ ກະອອກມາອະທິບາຍແລ້ວພີ່ນ້ອງເອີຍ. ບັດນີ້ກະທາງຜູ້ຫຼັກຜູ້ໃຫຍ່ເພິ່ນກະເຂົ້າໃຈ ເພິ່ນກະບໍ່ໄດ້ມີ ເພິ່ນກະບໍ່ໄດ້ວ່າຫຍັງພີ່ນ້ອງເອີຍເນາະ ເພິ່ນກະວ່າເຂົ້າໃຈທາງບໍ່ຈິດຢູ່ເນາະ ກະຍັງດີທີ່ວ່າມີທາງທີມງານເອົາມາໄດ້ວ່າຊັ້ນຫັ້ນນະ ເອົາມາມອບໃຫ້ໄດ້. ເພິ່ນກະຝາກຂອບຄຸນຂອບຄຸນທາງບ່າວບອດກັບບ່າວວຽງໄຊຢູ່ ຫຼາຍທ່ານເພິ່ນກະວ່າ ໂອ້ຍ ບໍ່ຈິດເອີຍ ບໍ່ສົມກັບທາງຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ເປັນສະພານບຸນແທ້ ວ່າຊັ້ນ ເປັນແບບນີ້ຢ່າເປັນເດີບໍ່ຈິດເດີ ວ່າຊັ້ນ. ໂອ້ຍເນາະ ພີ່ນ້ອງເອີຍ ອັນນີ້ແຫຼະ ຂໍ້ຕົກບົກຜ່ອງຕອນທີ່ວ່າມັນສູນ ມັນຄຽດ ມັນຢາກຮ້າຍນະ ພີ່ນ້ອງເອີຍ. ຕົວນີ້ແຫຼະກໍຕ້ອງຍອມຮັບວ່າຕົວເອງເປັນຄົນກະຜິດຢູ່ ແຕ່ກະໃຫ້ອະໄພແດ່ເດີພີ່ນ້ອງເດີເນາະ ໃຫ້ອະໄພແດ່ ກະຊິບໍ່ໃຫ້ມັນເກີດຂຶ້ນກັບສະຖານະການແບບນີ້. ສ່ວນມາກກໍບໍ່ມີໃສດອກພີ່ນ້ອງ ໄປໃສເພິ່ນກໍວ່າ ຂອບບຸນຂອບຄຸນເດີລູກເຕົ້າເດີເນາະ ເຖິງຊິເປັນສະພານບຸນກໍຕາມແຕ່ ຂໍໃຫ້ເຈົ້າຢູ່ດີມີແຮງເນາະ ອາຍຸໝັ້ນຂວັນຍືນ ໄປໃສກໍຂໍໃຫ້ມີຄົນຮັກຄົນຫອມເນາະ. ສ່ວນຫຼາຍກໍມີແຕ່ແບບນີ້ພີ່ນ້ອງເນາະ. ເຮັດຢູທູບມາ 3-4 ປີນີ້ກໍບໍ່ເຄີຍມີແບບນີ້ເນາະ. ກໍໃຫ້ຄິດເບິ່ງຫັ້ນແຫຼະວ່າ ແລກໆ ຕົວເອງເກີດມາຈາກໃສຫັ້ນນະພີ່ນ້ອງເອີຍເນາະ. ຄິດບໍ່ໄດ້ແລ້ວກໍເບິດເທົ່ານັ້ນເນາະ ມັນກໍເບິດເທົ່ານັ້ນແຫຼະພີ່ນ້ອງເອີຍເນາະ. ກໍຊິປະມານນີ້ແຫຼະ ເຮົາໄປທາງນັ້ນທາງນີ້ກໍແມ່ນຢູ່ ເຖິງບໍ່ຈິດເອງກໍເປັນຄົນທຳມະດາເນາະ ລູກຊາວໄຮ່ຊາວນາ ກໍບໍ່ໄດ້ມີພິເສດພິໂສຫຍັງຫຼາຍເນາະ ກໍເປັນຄົນຫາເຊົ້າກິນຄ່ຳ ສູ້ຊີວິດ ຫາເງິນລ້ຽງຄອບຄົວໄປນີ້ແຫຼະ. ແຕ່ກໍໄປຈາກບ້ານຈາກເມືອງ ໄປໄກບ້ານໄກເມືອງເນາະ ເຮົາໄປຊ່ວຍເຫຼືອກໍ ໂອ້ ມີແຕ່ຄົນນັບໜ້າຖືຕາ ແບບວ່າເນາະ ມີແຕ່ຄົນອ່ອນນ້ອມ ມີແຕ່ຄົນຮັກແພງຫັ້ນນະ ພີ່ນ້ອງເອີຍເນາະ. ລູກເຕົ້າເອີຍເນາະ ເປັນຈັ່ງໃດ ຂອບບຸນຂອບຄຸນຫຼາຍໆເນາະ ທີ່ເວົ້ານຳຜູ້ຫຼັກຜູ້ໃຫຍ່ເພິ່ນ ສາມາດໃຫ້ ສາມາດແບບວ່ານຳເງິນຂອງຜູ້ຫຼັກຜູ້ໃຫຍ່ເພິ່ນມາຊົດຊ່ວຍເຫຼືອນີ້ກໍ ໂອ້ ຍົກມືໃສ່ຫົວ ຄືເຫັນເບິດພີ່ນ້ອງເນາະ ພາບຫຼາຍໆຄອບຄົວທີ່ເຮົາເຄີຍຊ່ວຍຜ່ານມາ. ຈັ່ງວ່າມາມື້ນີ້ກະມາຂໍໂອກາດຈາກທາງ FC ນຳກະແມ່ນ ຜິດພາດແລ້ວພີ່ນ້ອງເອີຍເນາະ ຜິດພາດແລ້ວ ອັນນີ້ກໍໃຫ້ອະໄພແດ່ເດີພີ່ນ້ອງເດີເນາະ. ແຕ່ທ່ານວ່າຕົ້ນເຫດເກີດຈາກບໍ່ຈິດນີ້ແຫຼະວ່າຊັ້ນ ນຳເງິນມາຄຳມາໃຫ້ວ່າຊັ້ນ ນຳເງິນມາໃຫ້ຊຸດ 4 ລ້ານ ຕອນນັ້ນກໍເກືອບຕີອ້າຍຕຽງເນາະ ນຳອີກຊຸດນີ້ກໍເກືອບອີກວ່າຊັ້ນນະພີ່ນ້ອງເອີຍ. ອັນນີ້ກໍຂໍໂທດຂໍອະໄພຫຼາຍໆ ມັນກໍຮູ້ສຶກວ່າຄິດເບິ່ງຄັກໆ ມັນກໍບໍ່ໄດ້ກ່ຽວກັບເຮົານະພີ່ນ້ອງ ມັນກັບເຂົາເອງເນາະ ກັບເຂົາເອງ. ເຮົາເອງກໍຊິບໍ່ຢາກເວົ້າຢາກວ່າດອກ ດຽວຊິວ່າ ໂອ້ ເດັກນ້ອຍເວົ້າສອນຜູ້ເຖົ້າ ມັນກໍບໍ່ດີ ຄືເວົ້າແຫຼະເນາະ. ວ່າມີແຕ່ເບິ່ງໄປ ເບິ່ງໄປເລື້ອຍໆຫັ້ນແຫຼະ ຄັນຊິເປັນແນວນັ້ນກໍເປັນໄປ ເຮົາເອງກໍຢູ່ສ່ວນເຮົາ ບັດນີ້ກໍໄດ້ ຕ່າງຄົນຕ່າງຢູ່ ຕ່າງຄົນຕ່າງຫາຢູ່ຫາກິນ ບັດນີ້ກໍໄດ້. ກໍເຮົາເອງກໍຄືວ່ານະພີ່ນ້ອງເນາະ ໃຈຈິງນີ້ກໍໃຫ້ໄດ້ ກໍຄັນເຈົ້າໄດ້ກໍດີໃຈນຳໄດ້ ບໍ່ຈິດນະ. ເງິນ 4-5 ລ້ານມັນບໍ່ໄດ້ໜ້ອຍເດ້ ຫາກໍບໍ່ ບາງຄົນເຂົາເຈົ້າຫາສະບາຍກໍບຸນວາສະໜາເຂົາເຈົ້າເນາະ ແຕ່ສຳລັບບໍ່ຈິດນີ້ ໂອ້ຍ ເງິນ 4-5 ລ້ານນີ້ບໍ່ໄຫວພີ່ນ້ອງເນາະ ວ່າຊິຫາໃຊ້ໄດ້ພາຍໃນມື້ດຽວເນາະ. ນັ້ນແຫຼະ ຈຶ່ງວ່າ ໂອ້ຍ ເຕັມທີ່ແລ້ວພີ່ນ້ອງເອີຍເນາະ ເຕັມທີ່ແລ້ວ ມີແຕ່ວ່າຂໍໂທດຂໍອະໄພ FC ຫຼາຍ ຂໍໂທດຈາກໃຈເລີຍພີ່ນ້ອງເອີຍ. ກະເພິ່ນ FC ຄອມເມັນມາມື້ນີ້ ບໍ່ຈິດບໍ່ໄດ້ທໍ້ເລີຍພີ່ນ້ອງເນາະ ບໍ່ຈິດແຮ່ງດີໃຈອີກ ທີ່ເພິ່ນຄອມເມັນເຕືອນບໍ່ຈິດເນາະ. ໃຫ້ສະຕິ ເທື່ອມີເຫດການແບບນີ້ເກີດຂຶ້ນ ຈັ່ງມີບົດຮຽນ FC ເພິ່ນຈຶ່ງບອກມານະພີ່ນ້ອງ ບໍ່ຈິດຊິຈົດຈຳເດີພີ່ນ້ອງເດີເນາະ ຖືວ່າເປັນບົດຮຽນອີກບາດໜຶ່ງພີ່ນ້ອງເອີຍເນາະ. ໄປຊະພີ່ນ້ອງເດີເນາະ ລໍຕິດຕາມຮັບຊົມໄປ ຄົນທຸກຄົນຍາກຫຼາຍພີ່ນ້ອງເອີຍເນາະ ຫຼາຍ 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 ເຮົາກະຊິເປັນສະພານບຸນຄືເກົ່າເດີພີ່ນ້ອງເດີເນາະ ເປັນສະພານບຸນ ບໍ່ຢ່າແຫຼະພີ່ນ້ອງເອີຍ ຫຼາຍໆຄົນເພິ່ນກໍໃຫ້ບໍ່ຈິດຢ່າເນາະ ບໍ່ຈິດບໍ່ຢ່າພີ່ນ້ອງເນາະ ເປັນງານທີ່ບໍ່ຈິດເອງກະມັກຮັກຄືກັນ ຫຼາຍໆ ຕັ້ງແຕ່ຮຽນຈົບ ມ.7 ມາເນາະ ກະເຄີຍເຮັດວຽກເຮັດງານຫຼາຍ ຫຼາຍບ່ອນຫຼາຍທີ່ ເປັນລູກນ້ອງເຂົາກໍຫຼາຍຄືກັນແຫຼະ ຫຼາຍສ່ຳບໍ່ຈິດນັ້ນແຫຼະພີ່ນ້ອງເອີຍເນາະ ຫຼາຍສ່ຳບໍ່ຈິດເຄີຍສູ້ມານັ້ນແຫຼະ ກໍວ່າຫຼາຍຢູ່ ເປັນລູກນ້ອງເຂົາແດ່ ຫາຂາຍນັ້ນຂາຍນີ້ແດ່ ມັນກໍຄືວ່າເຮັດໄດ້ຢູ່ ແຕ່ວ່າໃຈຕົວເອງບັດຄື ມັນຄືບໍ່ໄດ້ໄປນຳປານໃດ ວ່າຊັ້ນນະພີ່ນ້ອງເອີຍ. ບັດມາເຮັດສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນບັດ 3-4 ປີແລ້ວ ເຮົາຍັງເຮັດຢູ່ຄືເກົ່າ ສະແດງວ່າເປັນງານທີ່ຕົວເອງ ຈິດໃຈຕົວເອງກະມັກຮັກແດ່ຫັ້ນນະພີ່ນ້ອງເອີຍເນາະ. ເຖິງວ່າມີຄຳຕິຄຳຊົມມາ ເຮົາກໍຈັ່ງວ່າຍອມຮັບ ແລະກະປັບປຸງຕົວເອງ ວ່າຊັ້ນນະພີ່ນ້ອງເອີຍ. ອາດຈະເປັນບົດຮຽນຂອງທາງເຮົາອີກເນາະ ຄືເພິ່ນວ່າແຫຼະພີ່ນ້ອງເອີຍເນາະ. ຫຍັງເກາະເພິ່ນວ່ານະ ສັດສີ່ຂາເນາະ ຫັ້ນນະ ລືມເລີຍເດ້ ບໍ່ເປັນຫຍັງ FC ກໍຍັງຊິຮູ້ຢູ່ ຊິຮູ້ຢູ່ດອກ. ມີແຕ່ວ່າຄືເກົ່າເຊັ່ນເດີມເດີພີ່ນ້ອງເດີເນາະ ຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນຄືເກົ່າເນາະ. ບັດນີ້ກະຊິຕັ້ງຈິດຕັ້ງໃຈຫາເງິນຫາຄຳເນາະ ມາລ້ຽງຄອບລ້ຽງຄົວ ມາຈຸນເຈືອໃນສິ່ງທີ່ຕົວເອງຍັງບໍ່ທັນມີເນາະ ກະຊິພະຍາຍາມເຮັດຄວາມຝັນຂອງຕົວເອງໃຫ້ມັນສຳເລັດອີກລອບພີ່ນ້ອງເອີຍເນາະ. ເຮົາຝັນໄວ້ສ່ຳນີ້ ເຮົາກະຖືວ່າສຳເລັດໄປອີກຂັ້ນຕອນໜຶ່ງ ຍັງອີກຂັ້ນຕອນໜຶ່ງ ເຮົາກະຊິເຮັດໃຫ້ມັນໄດ້. ເຮົາກະຊິພະຍາຍາມຫາເງິນຫາຄຳລ້ຽງຄອບລ້ຽງຄົວນີ້ແຫຼະເນາະ ພະຍາຍາມເອົາເງິນເອົາຄຳມາໄວ້ ພໍໄດ້ຊື້ຂອງຢູ່ຂອງກິນແຊບໆໃຫ້ຄອບຄົວກິນເນາະ. ໄປຊັ້ນພີ່ນ້ອງເດີ ຂໍໂທດຂໍອະໄພຫຼາຍໆພີ່ນ້ອງເອີຍ ໄອນຳແດ່ ໄອຍັງບໍ່ເຊົາ. ມີແຕ່ວ່າຂໍໃຫ້ຢູ່ດີມີແຮງເດີ ຂໍໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນເນາະ. ແລ້ວກະກ່ອນອື່ນ ສິ່ງທີ່ສຳຄັນທີ່ສຸດເນາະ ທາງບໍ່ຈິດເອງກະກາບຂໍໂທດຂໍອະໄພໝູ່ຄູ່ທາງປ້າເພິ່ນເນາະ ທີ່ມອບໝາຍງານໃຫ້ກັບບໍ່ຈິດ ມາມອບໃຫ້ແຫຼະ ບາງເທື່ອບາງທີມັນເກີດເລື່ອງເຫດການແບບນີ້ແຫຼະ ອັນນີ້ທາງລູກທາງຫຼານເອງກະຕ້ອງກາບຂໍໂທດຂໍອະໄພຫຼາຍໆເນາະ. ຂໍໃຫ້ຢູ່ດີມີແຮງເດີເນາະ ແມ່ປ້າເດີ ທັງສາມທ່ານ ຂໍໃຫ້ຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບທຸກປະການ. ທາງບໍ່ຈິດເອງກໍເຄົາລົບບູຊາເນາະ ໃນນ້ຳຈິດນ້ຳໃຈຂອງທາງແມ່ປ້າເພິ່ນ ທີ່ມີນ້ຳຈິດນ້ຳໃຈເອື້ອເຟື້ອເຜື່ອແຜ່ ຢາກຊ່ວຍເຫຼືອຄົນທຸກຍາກລຳບາກ ຈາກໃຈຈິງຫັ້ນແຫຼະ ຂອງທາງຜູ້ຫຼັກຜູ້ໃຫຍ່ເພິ່ນ. ອັນນີ້ກໍຂໍຂອບຄຸນຂອບຄຸນ ຂໍໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເນາະ ໃຫ້ຄົນທຸກຄົນຍາກຕະຫຼອດປີຕະຫຼອດໄປເນາະ ລ່ຳໆລວຍໆ FC ເຊັ່ນດຽວກັນເນາະ. ສຳລັບຄລິບນີ້ທາງບໍ່ຈິດເອງຂໍລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ ມີຫຍັງກໍຄອມເມັນກັນເຂົ້າມາ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ຢູ່ດີມີແຮງເດີພີ່ນ້ອງເດີ.